ເຄ ສະບາຍດີເນາະ. ກ່ອນອື່ນເບິດກະຂໍແນະນຳໂຕກ່ອນເນາະ. ຂ້ອຍເອງຊື່ວ່າເປົາໂລເນາະ. ຕອນນີ້ກຳລັງສຶກສາໃນລະດັບປະລິນຍາເອກຢູ່ທີ່ມະຫາວິທະຍາໄລໂຕກຽວ ທີ່ປະເທດຍີ່ປຸ່ນເນາະ. ແລະ ສຳລັບຈຸດປະສົງຂອງການສ້າງ channel ໂຕນີ້ຂຶ້ນມາ ກໍຄືວ່າເພື່ອມາແບ່ງປັນຄວາມຮູ້ກ່ຽວກັບການນຳໃຊ້ພາສາ R ເນາະ, ເຊິ່ງວ່າເປັນພາສາໂປຣແກຣມສຳລັບການເຮັດວຽກກ່ຽວກັບການວິເຄາະຂໍ້ມູນທາງສະຖິຕິເນາະ. ແລະ ໃນຊີຣີນີ້ແມ່ນເຮົາຈະເລີ່ມຕົ້ນຮຽນຮູ້ກ່ຽວກັບພາສາ R ຕັ້ງແຕ່ຂັ້ນພື້ນຖານເລີຍເນາະ ວ່າ R ແມ່ນຫຍັງ ແລະກະເປັນຫຍັງເຮົາຈຶ່ງຈຳເປັນຕ້ອງຮຽນຮູ້ກ່ຽວກັບພາສາ R ເນາະ. ແລະກະໃນວິດີໂອນີ້ກະຈະມາສອນກ່ຽວກັບການຕິດຕັ້ງໂປຣແກຣມເນາະ ແລະກະຈະມາຂຽນໂປຣແກຣມຂັ້ນພື້ນຖານງ່າຍໆ ເຊິ່ງວ່າເປັນໂປຣແກຣມທີ່ເຮົາເຫັນໄດ້ທົ່ວໄປໃນການ ສຳລັບໂດຍສະເພາະແມ່ນຜູ້ໃດທີ່ວ່າຮຽນຂຽນໂປຣແກຣມ ກໍຈະເປັນໂປຣແກຣມ Hello World ເນາະ. ແຕ່ວ່າໃນມື້ນີ້ເຮົາຈະມາປະຍຸກໃສ່ວ່າ ສະບາຍດີປະເທດລາວເນາະ ກັບພາສາ R. ອັນນີ້ແມ່ນໂປຣແກຣມງ່າຍໆທີ່ເຮົາຈະມາຂຽນໃນມື້ນີ້ເນາະ. ແລະ ສຳລັບໃນຫົວຂໍ້ໃນວິດີໂອນີ້ກະຈະກວມເອົາກັບເນື້ອໃນວ່າພາສາ R ແມ່ນຫຍັງເນາະ ແລະກະເປັນຫຍັງຈຶ່ງຈຳເປັນຕ້ອງສຶກສາກ່ຽວກັບພາສາ R ເນາະ, ມັນມີຄວາມສຳຄັນ ແລະກະມີຄວາມຈຳເປັນແນວໃດ, ເປັນຫຍັງທຸກມື້ນີ້ໃນວົງການ Data Science ເຂົາເຈົ້າຈຶ່ງໃຫ້ຄວາມສົນໃຈ ແລະກະໃຫ້ຄວາມສຳຄັນກ່ຽວກັບ R, ນຳໃຊ້ R ເປັນໂປຣແກຣມ ເປັນພາສາສຳລັບການວິເຄາະຂໍ້ມູນ ພວກ Big Data ຫຍັງຕ່າງໆເນາະ. ແລ້ວກະຈະມາເວົ້າກ່ຽວກັບການຕິດຕັ້ງໂປຣແກຣມ R ເນາະ ຫຼືວ່າເອີ້ນວ່າການຕິດຕັ້ງພາສາ R ເຊິ່ງວ່າໃນທັງໝົດຂອງຊີຣີຂອງເຮົານີ້ແມ່ນເຮົາຈະນຳໃຊ້ພາສາ R ເນາະ, ແຕ່ວ່າເຮົາຈະຕິດຕັ້ງອີກໂປຣແກຣມໜຶ່ງເຂົ້າໄປ ເຊິ່ງວ່າເປັນ IDE ສຳລັບຣັນໂປຣແກຣມ R ເນາະ, ເຊິ່ງວ່າມັນມີ user interface ທີ່ວ່າເຮັດວຽກ ແລ້ວກະໃຊ້ງານໄດ້ງ່າຍ ມີແບ່ງເປັນສັດສ່ວນຢ່າງຊັດເຈນເນາະ. ອັນນີ້ແມ່ນໂປຣແກຣມທີ່ເຮົາຈະມາໃຊ້ໃນການຂຽນພາສາ R ເຮົາເນາະ ກໍຄື R Studio. ແລ້ວກະຫົວຂໍ້ສຸດທ້າຍເຮົາກໍຈະມາເບິ່ງ ມາຂຽນໂປຣແກຣມງ່າຍໆ ກ່ຽວກັບສະບາຍດີປະເທດລາວກັບພາສາ R ເນາະ, ເຊິ່ງວ່າອາດຈະເປັນໂປຣແກຣມທຳອິດສຳລັບບາງຄົນທີ່ວ່າຫາກໍເລີ່ມຮຽນພາສາ R ເນາະ. ດຽວຂ້ອຍຈະມາສອນຂຽນໂປຣແກຣມທຳອິດກັບພາສາ R ເນາະ. ໂອເຄ ກະຊັ້ນເຮົາມາເບິ່ງວ່າພາສາ R ນີ້ແມ່ນຫຍັງເນາະ. ຄືດັ່ງທີ່ໄດ້ເວົ້າໄປກ່ອນໜ້ານີ້ເນາະ, ພາສາ R ກະຄືກັນກັບ ຄ້າຍຄືກັນກັບພາສາຄອມພິວເຕີຊະນິດອື່ນເນາະ, ເຊິ່ງວ່າມັນກະຈະມີ grammar ແລ້ວກະມີ structure ຂອງມັນ unique ຈາກພາສາອື່ນເນາະ. ແຕ່ວ່າໂດຍພື້ນຖານແລ້ວ ພາສາ R ກະພັດທະນາຕໍ່ມາຈາກພາສາອີກພາສາອື່ນເນາະ, ເຊິ່ງວ່າເປັນໂປຣເຈັກ open source ທີ່ວ່າພັດທະນາໂດຍ John Chambers ເນາະ ແລ້ວກະທີມງານນັກວິໄຈຂອງລາວອີກຫຼາຍຄົນທີ່ Bell Lab ປະເທດນິວຊີແລນເນາະ. ໃນຊຸມປີ 90 ແມ່ນເຂົາເຈົ້າເລີ່ມພັດທະນາໂປຣແກຣມ R ຂຶ້ນມາເນາະ. ອາດຈະເວົ້າໄດ້ວ່າເປັນໜຶ່ງໃນ open source ລຸ້ນທຳອິດກໍໄດ້ເນາະ, ເຊິ່ງວ່າໃນຊຸມປີ 90 ເຮົາເກືອບວ່າຈະບໍ່ໄດ້ຄ່ອຍເຫັນໂປຣແກຣມ open source ປານໃດເນາະ, ແຕ່ວ່າ R ກໍເປັນໜຶ່ງໃນໂປຣແກຣມທີ່ວ່າຖືກພັດທະນາເປັນ open source ມາຕັ້ງແຕ່ຊຸມປີ 90 ເນາະ. ກໍຖືວ່າມີວິວັດທະນາການ ແລ້ວກະມີປະຫວັດສາດທີ່ວ່າຍາວນານສົມຄວນເນາະ. ແລະ ສຳລັບ R ກໍຄືວ່າຖືກພັດທະນາຂຶ້ນມາເພື່ອເນັ້ນມຸ່ງໃສ່ຄວາມສາມາດທາງດ້ານການວິເຄາະຂໍ້ມູນເຊີງສະຖິຕິເປັນຫຼັກເນາະ, ໂດຍສະເພາະແມ່ນການເຮັດແບບຈຳລອງຕ່າງໆ, ບໍ່ວ່າຈະເປັນແບບຈຳລອງສົມຜົນເສັ້ນຊື່, ແບບຈຳລອງສົມຜົນທີ່ບໍ່ແມ່ນເສັ້ນຊື່ເນາະ ຫຼືວ່າເຮົາເອີ້ນວ່າ linear regression modeling ຫຼືວ່າ non-linear regression modeling ເນາະ. ເຊິ່ງວ່າເຮົາກໍຈະບໍ່ທັນເວົ້າກ່ຽວກັບລາຍລະອຽດກ່ຽວກັບໂຕນີ້ເນາະ, ດຽວມັນຈະສັບສົນ. ມື້ນີ້ເຮົາຈະມາເວົ້າແບບພື້ນຖານກ່ຽວກັບ R ກ່ອນເນາະ. ແລ້ວກະນອກຈາກນັ້ນ R ກໍຍັງມີຄວາມສາມາດໃນການຈຳແນກໝວດໝູ່ຂໍ້ມູນເນາະ, ສາມາດວິເຄາະ time series analysis ແລ້ວກະແນ່ນອນສຳລັບຄວາມສາມາດພື້ນຖານກໍຄືວ່າມັນເປັນໂປຣແກຣມ ເປັນພາສາທີ່ພັດທະນາມາສຳລັບການວິເຄາະທາງດ້ານສະຖິຕິເນາະ. ສະນັ້ນ ເລື່ອງການວິເຄາະ ສະຖິຕິພື້ນຖານຕ່າງໆ ຫຼືວ່າເອີ້ນເປັນພາສາອັງກິດວ່າ Classical Statistics ນີ້ກໍຖືວ່າ R ກໍຖືວ່າມີຟີເຈີພວກນີ້ມາພ້ອມກັບໂປຣແກຣມເລີຍເນາະ, ບໍ່ຈຳເປັນຕ້ອງຕິດຕັ້ງແພັກເກດອີ່ຫຍັງຕື່ມເນາະ. ແລະສຳລັບຈຸດເດັ່ນອີກຢ່າງໜຶ່ງຂອງມັນກໍຄື ຫຼັງຈາກເຮົາວິເຄາະຂໍ້ມູນ, ຄິດໄລ່, ຄຳນວນ, ເຮັດໂມເດວຫຍັງມາຕ່າງໆແລ້ວ, ອີກຄວາມສາມາດອັນໜຶ່ງທີ່ວ່າຂາດບໍ່ໄດ້ກໍຄື ຄວາມສາມາດທາງດ້ານການສະແດງຂໍ້ມູນໃນຮູບແບບເສັ້ນສະແດງຕ່າງໆ ຫຼືວ່າເຮົາອາດຈະເອີ້ນວ່າການແຕ້ມກຣາຟອີ່ຫຍັງຕ່າງໆ, ເຊິ່ງວ່າໂປຣແກຣມ R ນີ້ກະເປັນໜຶ່ງໃນໂປຣແກຣມທີ່ວ່າເຮັດໄດ້ດີຫຼາຍເນາະ ໃນການແຕ້ມເສັ້ນສະແດງຕ່າງໆ, ບໍ່ວ່າຂໍ້ມູນທີ່ເຮົາປ້ອນເຂົ້າໄປຈະມີຄວາມຊັບຊ້ອນຫຼາຍປານໃດກໍຕາມເນາະ, ແຕ່ວ່າ R ກໍສາມາດເຮັດອອກມາໄດ້ດີພໍສົມຄວນເນາະ. ເຊິ່ງວ່ານັກຄົ້ນຄວ້າ ຫຼືວ່ານັກວິໄຈຫຼາຍໆຄົນກະນຳໃຊ້ R ສຳລັບການແຕ້ມເສັ້ນສະແດງຕ່າງໆເນາະ, ສຳລັບກະກຽມເພື່ອການຕີພິມໃນວາລະສານຫຍັງຕ່າງໆ ກະເຮົາສາມາດເຫັນໄດ້ໂດຍທົ່ວໄປເນາະ. ສັງເກດເບິ່ງກຣາຟໃດທີ່ວ່າມັນຕ່າງໆ, ສົມມຸດວ່າເຮົາເຮັດໃນ Excel ແລ້ວອາດຈະມີຄວາມຫຍຸ້ງຍາກຫຍັງຕ່າງໆ ໝວດນັ້ນ ໂດຍສ່ວນໃຫຍ່ແລ້ວເຂົາເຈົ້າຈະໃຊ້ໂປຣແກຣມສະເພາະໃນການແຕ້ມເນາະ, ເຊິ່ງວ່າ R ກໍແມ່ນໜຶ່ງໃນໂປຣແກຣມຕົວນັ້ນເນາະ. ແລະດຽວເຮົາມາເບິ່ງບາງຕົວຢ່າງ ເຊິ່ງວ່າທີ່ຂ້ອຍໄດ້ເວົ້າໄປກ່ອນໜ້ານັ້ນເນາະ, ໂດຍສະເພາະແມ່ນຕົວຢ່າງກ່ຽວກັບວ່າເຂົາເຈົ້າປະຍຸກໃຊ້ R ກ່ຽວກັບການວິເຄາະແບບໃດແດ່ເນາະ. ດຽວເຮົາມາເບິ່ງໃຫ້ມັນເຫັນເປັນຮູບພາບນຳກັນເລີຍເນາະ. ສຳລັບໃນເບື້ອງຊ້າຍນີ້ກໍແມ່ນການເຮັດໂມເດລິງຢູ່ໃນ R ເນາະ, ກໍຄືວ່າເຮົາຈະມີຂໍ້ມູນມາ ແລ້ວເຮົາກໍອາດຈະສ້າງໂມເດວຂອງເຮົາຂຶ້ນມາເນາະ, ເຊິ່ງວ່າອາດຈະເປັນ Non-linear modeling ຫຼືວ່າ Linear modeling ກໍໄດ້ເນາະ. ແລ້ວກະອີກອັນໜຶ່ງກໍຄືການວິເຄາະສະຖິຕິຂັ້ນພື້ນຖານເນາະ, ໂດຍສະເພາະແມ່ນການຊອກຫາຄ່າ mean ຊອກຫາຄ່າ median ຊອກຫາຄ່າໜ້ອຍສຸດ ຊອກຫາຄ່າສູງສຸດ ເຊິ່ງເປັນຂໍ້ມູນພື້ນຖານທີ່ເຮົາໄດ້ຈາກການວິເຄາະສະຖິຕິຂັ້ນພື້ນຖານເນາະ. ເຊິ່ງວ່າໝວດນີ້ກໍຖືວ່າມາເບັດເສັດພ້ອມກັບ R ເນາະ, ບໍ່ຈຳເປັນຕ້ອງຕິດຕັ້ງແພັກເກດ ຫຼືວ່າໂຕເສີມໃດໆເນາະ ສຳລັບການໃຊ້ຟັງຊັນພວກນີ້. ແລ້ວກະຕໍ່ມາກໍເປັນ Data Classification ເນາະ, ເຊິ່ງວ່າໃນ Data Classification ນີ້ກະມີອັລກໍຣິທຶມ ຫຼືວ່າມີວິທີການໃຫ້ເຮົາເລືອກນຳໃຊ້ຫຼາກຫຼາຍເນາະ, ອາດຈະເປັນເຮັດເປັນ Data Classification ແບບ Unsupervised ຫຼືວ່າ Supervised Learning ກໍໄດ້ເນາະ. ເຊິ່ງວ່າ R ກະຖືກນຳໃຊ້ຫຼາຍໃນການເຮັດໝວດ Machine Learning ຫຍັງຕ່າງໆເນາະ, ເຊິ່ງວ່າກະນຳໃຊ້ໝວດອັລກໍຣິທຶມກ່ຽວກັບເຮັດ Clustering ຫຍັງຕ່າງໆພວກນີ້ເນາະ. ແລ້ວກະຕໍ່ໄປກະແມ່ນໝວດ Time Series Analysis ຕ່າງໆເນາະ, ກະເປັນການວິເຄາະຂໍ້ມູນໂດຍທີ່ວ່າອີງໃສ່ການປ່ຽນແປງຕາມໄລຍະເວລາເນາະ. ແລະອີກຕໍ່ໄປໃນການປະຍຸກໃຊ້ ກໍຄືວ່າເຖິງວ່າເຮົາເຫັນໄດ້ໃນທຸກມື້ນີ້ ເປັນທີ່ນິຍົມຫຼາຍໃນຕອນທຸກມື້ນີ້ ກໍຄືແມ່ນໝວດ Text Mining ເນາະ, ແລ້ວກະອີກອັນໜຶ່ງກໍແມ່ນ Social Network Analysis ເນາະ. ເຊິ່ງວ່າ Text Mining ກະແມ່ນການວິເຄາະຂໍ້ມູນເຊີງສະຖິຕິເນາະ, ແຕ່ວ່າບໍ່ແມ່ນການວິເຄາະຂໍ້ມູນທີ່ເປັນຕົວເລກ, ກໍຄືວ່າເຮົາຈະວິເຄາະໝວດຕົວອັກສອນ, ໝວດຄຳເວົ້າອີ່ຫຍັງຕ່າງໆເນາະ. ແລ້ວກະເຊິ່ງວ່າເຮົານຳໃຊ້ຫຼັກການທາງດ້ານສະຖິຕິໃນການວິເຄາະ, ໃນການຄຳນວນໝວດຕົວອັກສອນອີ່ຫຍັງຕ່າງໆ ຕົວນັ້ນອອກມາເປັນຕົວເລກເນາະ, ຫຼືວ່າເອີ້ນເປັນພາສາອັງກິດກໍເປັນ Quantitative Analysis ເນາະ. ເຮົາກໍແປງຂໍ້ມູນຈາກ Qualitative ກໍມາເປັນ Quantitative Analysis ເນາະ. ສຳລັບ Social Network Analysis ກໍເປັນອີກການວິເຄາະອັນໜຶ່ງ ກໍຄືວ່າມັນຈະເປັນການວິເຄາະທາງສະຖິຕິຂອງກຸ່ມປະຊາກອນເນາະ, ໂດຍອີງໃສ່ Graph Theory ເນາະ ໃນການວິເຄາະເຄືອຂ່າຍຂອງກຸ່ມຕົວຢ່າງທີ່ວ່າເຮົາສຶກສາເນາະ. ອັນນີ້ກໍແມ່ນອີກອັນໜຶ່ງທີ່ວ່າເຂົາເຈົ້າປະຍຸກໃຊ້ໂປຣແກຣມ R ໃນການເຮັດເລື່ອງ Social Network Analysis ເນາະ. ແລ້ວກະໂຕຈຸດແຂງທີ່ສຳຄັນຂອງ R ອີກຢ່າງໜຶ່ງທີ່ວ່າບາງຄົນຕັດສິນໃຈເລືອກໃຊ້ພາສາ R ກໍຄືຄວາມສາມາດໃນການແຕ້ມເສັ້ນສະແດງເນາະ, ເຊິ່ງຄືດັ່ງໃນສະໄລນີ້ກໍເຮົາເຫັນວ່າບາງທີຖ້າສົມມຸດວ່າເຮົາໃຊ້ໂປຣແກຣມ Excel ຊື່ໆ ຈັ່ງຊີ້ ບາງທີເຮົາແຕ້ມອອກມາ ກວ່າຈະໄດ້ກຣາຟໜຶ່ງໆແບບນີ້ຊີ້ ອາດຈະຕ້ອງໄດ້ເຊັດອັບນັ້ນນີ້ ຕ້ອງໄດ້ pre-processing ຂໍ້ມູນອີ່ຫຍັງ ເຮັດຫຼາຍໆເຕັກນິກກວ່າຈະອອກມາໄດ້ເປັນກຣາຟກຣາຟໜຶ່ງເນາະ. ແຕ່ວ່າສຳລັບໃນ R ຖ້າສົມມຸດວ່າເຮົາ process ຂໍ້ມູນຫຍັງແລ້ວຮຽບຮ້ອຍເບິດແລ້ວ ສົມມຸດວ່າຕົວຢ່າງຄື ມີກຣາຟໜຶ່ງຢູ່ນີ້ເນາະ ສົມມຸດວ່າຄືຕົວນີ້ເນາະ ເປັນ point ຈັ່ງຊີ້ ກະຂຽນໂຄດປະມານແຖວໜຶ່ງສອງແຖວກະ plot ອອກມາໄດ້ແລ້ວເນາະ ກະຈະໄດ້ກຣາຟແບບນີ້. ຖ້າສົມມຸດວ່າເຮົາກະກຽມຂໍ້ມູນຫຍັງຕ່າງໆຮຽບຮ້ອຍແລ້ວເນາະ ແລ້ວກະຄືໝວດຕົວຊຸມເປັນ histogram ເປັນອີ່ຫຍັງ ໝວດນີ້ກະສາມາດແຕ້ມໄດ້ພຽງແຕ່ໂຄດສອງສາມແຖວເນາະ. ແຕ່ວ່າກ່ອນນັ້ນເຮົາຕ້ອງໄດ້ process ຂໍ້ມູນກ່ອນເນາະ ເພື່ອວ່າກະກຽມ dataset ຂອງເຮົາເພື່ອມາປ້ອນເຂົ້າຄຳສັ່ງສຳລັບການແຕ້ມເສັ້ນສະແດງນີ້ເນາະ. ອັນນີ້ກະເປັນບາງຕົວຢ່າງເນາະ ໃນການນຳໃຊ້ R ເຂົ້າໃນການເຮັດການວິເຄາະທາງດ້ານສະຖິຕິຕ່າງໆເນາະ. ແລະ ເຮົາມາເບິ່ງບາງເຫດຜົນເນາະ ເປັນຫຍັງເຮົາຈຶ່ງຕ້ອງສຶກສາພາສາ R ເນາະ ເປັນຫຍັງພາສາ R ຈຶ່ງຖືກນຳໃຊ້ເຂົ້າໃນຂະແໜງການ Data Science ເນາະ ຫຼືວ່າເອີ້ນວ່າວິທະຍາສາດຂໍ້ມູນເນາະ. ກໍຄືວ່າ ໜຶ່ງ ແນ່ນອນເນາະ R ເປັນ Open Source ແນ່ນອນວ່າຟຣີ ຕົວນີ້ເຮົາບໍ່ຈຳເປັນຕ້ອງໄດ້ໄປຈ່າຍເງິນແພງໆໃຫ້ກັບຊອບແວ ເຊິ່ງວ່າໃນຊອບແວທີ່ວ່າເຮັດວຽກໃນການປະເມີນ ຫຼືວ່າໃນການຄຳນວນສະຖິຕິໂດຍສະເພາະນີ້ ແມ່ນໂດຍພື້ນຖານແລ້ວ ຖ້າບໍ່ແມ່ນ Open Source ນີ້ຖືວ່າແມ່ນມີລາຄາແພງຫຼາຍເນາະ. ສົມມຸດຍົກຕົວຢ່າງຄືແມ່ນພວກ Stata ບໍ ຫຼືວ່າໝວດ SPSS ຈັ່ງຊີ້ ເຊິ່ງວ່າອາດຈະຮອດພັນກວ່າຫຼຽນເນາະ ສຳລັບໂປຣແກຣມທີ່ວ່າເຮົາຕ້ອງໄດ້ຈ່າຍເງິນສຳລັບໂປຣແກຣມໝວດນັ້ນເນາະ. ເຊິ່ງວ່າຄວາມສາມາດຕ່າງໆທີ່ວ່າໃນການວິເຄາະຂໍ້ມູນສະຖິຕິທີ່ວ່າເຮົາເຮັດໄດ້ໃນຊອບແວໝວດລະດັບ Enterprise ທີ່ວ່າເຮົາຈ່າຍເງິນໄປຫັ້ນ ແມ່ນເຮົາສາມາດເຮັດໄດ້ໃນໂປຣແກຣມ R ໄດ້ເລີຍເນາະ ໂດຍທີ່ວ່າບໍ່ຈຳເປັນຕ້ອງໄປຈ່າຍເງິນຫຍັງ ມີແຕ່ວ່າໂຫຼດ R ມາ ແລ້ວກະຕິດຕັ້ງບາງແພັກເກັດທີ່ວ່າມັນຈຳເປັນເນາະ ເຂົ້າໄປ ກໍຖືວ່າເຮົາສາມາດເຮັດເກືອບວ່າທຸກຢ່າງໃນການວິເຄາະຂໍ້ມູນທາງສະຖິຕິທີ່ວ່າເຮົາມີໃນທຸກມື້ນີ້ ນຳໃຊ້ R ເປັນໂປຣແກຣມສຳລັບການວິເຄາະໄດ້ເລີຍເນາະ. ແລ້ວກະຄືທີ່ເວົ້າໄປກ່ອນໜ້ານີ້ ກໍຄືວ່າມັນງາມເນາະ ເວລາແຕ້ມເສັ້ນສະແດງຫຍັງຕ່າງໆ ເວລາເຮົາແຕ້ມໃນ R ແລ້ວກໍຄືວ່າ ອັນນີ້ກໍເປັນອີກອັນໜຶ່ງທີ່ວ່າເຮັດໃຫ້ຄົນນິຍົມໃຊ້ R ເນາະ. ແລະ ທີ່ສຳຄັນທີ່ສຸດກໍຄືວ່າ ກຸ່ມຜູ້ໃຊ້ R ນີ້ສ່ວນໃຫຍ່ຈະເປັນນັກຄົ້ນຄວ້າ ນັກວິໄຈເນາະ ຈາກຫຼາຍໆມຸມ ມາຈາກຫຼາຍໆປະເທດທົ່ວປະເທດ ໃນທົ່ວໂລກເນາະ ມາຈາກຫຼາຍສະຖາບັນການສຶກສາ ເຊິ່ງວ່າບາງກໍລະນີ ສົມມຸດວ່າເຂົາເຈົ້າຢາກວິເຄາະຂໍ້ມູນທາງສະຖິຕິອັນໃດອັນໜຶ່ງເນາະ ກະລອງໄປເສີດຫາເບິ່ງແພັກເກັດອີ່ຫຍັງຕ່າງໆ ມັນມີບໍ່ ຖ້າບໍ່ມີ ເຂົາເຈົ້າກະພັດທະນາຂຶ້ນມາ ແລ້ວກະແບ່ງປັນໃຫ້ຜູ້ອື່ນຊົມໃຊ້ໄດ້ເນາະ. ເຊິ່ງວ່າໃນປັດຈຸບັນນີ້ແພັກເກັດທີ່ວ່າຣັນຢູ່ໃນ R ນີ້ຖືວ່າມີເກືອບຄົບເບິດເນາະ ນັບຕັ້ງແຕ່ໝວດ Machine Learning, Text Mining ຫຼືວ່າແມ້ກະທັ່ງເຮັດໝວດ Web Crawler ຕ່າງໆ ແມ່ນມີແພັກເກັດຢູ່ໃນ ທີ່ວ່າຊັບພອດຢູ່ໃນ R ນັ້ນເນາະ. ເຮົາລອງໄປເສີດເບິ່ງ ຖ້າສົມມຸດວ່າບໍ່ມີ ກະເວົ້າບໍ່ໄດ້. ບາງທີສົມມຸດວ່າທຸກຄົນທີ່ກຳລັງເບິ່ງຄລິບຢູ່ນີ້ຕໍ່ໄປ ສົມມຸດວ່າເສີດຫາແພັກເກັດມາແລ້ວ ແລ້ວກະ ໂອ້ ຍັງບໍ່ທັນໄດ້ຕອບໂຈດການນຳໃຊ້ ບາງທີຮອດຍາມນັ້ນ ຖ້າສົມມຸດວ່າມີຄວາມຮູ້ກ່ຽວກັບ R ສາມາດ ຈົນຮອດເຖິງຂັ້ນສາມາດພັດທະນາແພັກເກັດອອກມາໄດ້ ເວົ້າບໍ່ໄດ້ເນາະ. ບາງທີແພັກເກັດທີ່ວ່າເຈົ້າສ້າງຂຶ້ນມາກໍອາດຈະເປັນທີ່ນິຍົມຢູ່ໃນວົງການ R ເນາະ ຢູ່ໃນວົງການ Data Science ໃນປະເທດລາວຈັ່ງຊີ້ ກໍອາດຈະເປັນໄປໄດ້ເນາະ. ໂອເຄ ສຳລັບເຮົາມາເວົ້າຮອດຕອນນີ້ແລ້ວ ເຮົາເວົ້າເຖິງວ່າເປັນຫຍັງຈຶ່ງຕ້ອງ R ເນາະ ແລະ ມັນມີຄວາມສຳຄັນແນວໃດເນາະ. ແລະ ສຳລັບຕໍ່ໄປ ເຮົາຈະມາເບິ່ງ ບັດນີ້ເຮົາເວົ້າແຕ່ກ່ຽວກັບເລື່ອງວ່າຈຸດແຂງຂອງມັນເນາະ. ດຽວເຮົາມາເບິ່ງຈຸດອ່ອນຂອງມັນ. ບາງຈຸດອ່ອນຂອງໂປຣແກຣມ R ກໍຄືວ່າ ສຳລັບພາສາ R ນີ້ແມ່ນ ເຖິງວ່າເຮົາຈະຣັນ R ຢູ່ໃນຄອມພິວເຕີທີ່ວ່າມີຄວາມແຮງ ມີຫຼາຍໆຫົວ ມີ CPU ຫຼາຍໆຫົວໃນການປະມວນຜົນກໍຕາມເນາະ, ແຕ່ວ່າສຳລັບ R ແມ່ນມັນໃຊ້ແຕ່ CPU ຫົວດຽວເທົ່ານັ້ນ. ອັນນີ້ແມ່ນຈຸດອ່ອນອີກຢ່າງໜຶ່ງຂອງໂປຣແກຣມ R ເນາະ. ຖ້າສົມມຸດວ່າເຮົາຣັນໝວດໂຄດທີ່ວ່າບໍ່ຈຳເປັນຕ້ອງໄດ້ໃຊ້ຊັບພະຍາກອນໃນການປະມວນຜົນພໍປານໃດ, ເຮົາກໍຈະບໍ່ຄ່ອຍເຫັນຄວາມແຕກຕ່າງປານໃດເນາະ. ສົມມຸດວ່າເຮົາມີ dataset ທີ່ວ່ານ້ອຍໆ 400-500 ແຖວຫຍັງຈັ່ງຊີ້ ແລ້ວກະເຮົາຣັນການຄຳນວນທີ່ວ່າບໍ່ໄດ້ຊັບຊ້ອນຫຍັງຫຼາຍຈັ່ງຊີ້ ເຮົາກໍຈະບໍ່ຄ່ອຍເຫັນຄວາມແຕກຕ່າງເນາະ. ແຕ່ຖ້າສົມມຸດວ່າເຮົາມີ dataset ທີ່ວ່າໃຫຍ່ໆ ແລ້ວກະຈຳເປັນຕ້ອງໄດ້ໃຊ້ການຄິດໄລ່ ການຄຳນວນທີ່ວ່າຊັບຊ້ອນເນາະ algorithm ທີ່ວ່າຈຳເປັນຕ້ອງໄດ້ໃຊ້ກຳລັງໃນການປະມວນຜົນຫຼາຍນີ້ ເຮົາກໍຈະເລີ່ມເຫັນຄວາມແຕກຕ່າງ ຫຼືວ່າອາດຈະເລີ່ມເຫັນຄວາມຊ້າຂອງມັນເນາະ. ອັນນັ້ນແມ່ນຈຸດອ່ອນຢ່າງໜຶ່ງຂອງ R ເນາະ. ແລ້ວກະອີກອັນໜຶ່ງກໍຄືວ່າ ທຸກຂໍ້ມູນຕ່າງໆທີ່ເຮົາໂຫຼດເຂົ້າໄປຢູ່ໃນ environment ຂອງ R ຄືວ່າມັນຈະເກັບໄວ້ຢູ່ໃນ RAM ເນາະ, ມັນຈະບໍ່ໄດ້ເກັບໄວ້ໃນ local storage ຂອງເຄື່ອງຄອມພິວເຕີເຮົາເນາະ. ຄັນຊັ້ນ ຖ້າສົມມຸດວ່າຄອມເຮົາມີ RAM ທີ່ວ່າຈຳກັດເນາະ ແລະເຮົາໄປເຮັດວຽກກັບ dataset ທີ່ມີຄວາມໃຫຍ່ແບບເປັນລະດັບເປັນກິກຂຶ້ນໄປຈັ່ງຊີ້ ບາງທີກໍອາດຈະເຮັດໃຫ້ຄອມເຮົາຄ້າງ ຫຼືວ່າແຮງກໍໄດ້ເນາະ. ເຊິ່ງວ່າ ແຕ່ວ່າໃນປັດຈຸບັນນີ້ກໍມີວິທີການໃນການແກ້ໄຂບັນຫາ ຫຼືວ່າແກ້ໄຂຈຸດອ່ອນໂຕນີ້ຂອງ R ຢູ່ ເຊິ່ງວ່າອາດຈະໃຊ້ພວກຣັນຢູ່ເທິງເຊີເວີເນາະ ແລ້ວກະເຮົາກໍເຮັດການປະມວນຜົນແບບ parallel computing ຫຼືວ່າເຮັດເປັນ clustering computing ເນາະ. ເຊິ່ງວ່າໃນນີ້ເຮົາກໍຈະບໍ່ເວົ້າ ມື້ນີ້ເຮົາຈະບໍ່ທັນເວົ້າເລື່ອງເຖິງລາຍລະອຽດສຳລັບຮອດຂັ້ນນັ້ນເນາະ. ດຽວເຮົາມາເວົ້າກ່ຽວກັບພື້ນຖານມັນກ່ອນ. ແຕ່ວ່າອັນນີ້ແມ່ນບາງຈຸດອ່ອນຂອງໂປຣແກຣມ R ທີ່ວ່າຢາກຍົກຂຶ້ນມາໃຫ້ທຸກຄົນໄດ້ເຫັນນຳກັນເນາະ. ຈັກໜ່ອຍວ່າ ເອົ້າ ຄືມັນມີແຕ່ຈຸດແຂງ ບໍ່ມີຈຸດອ່ອນເລີຍບໍ ຫຍັງຈັ່ງຊີ້. ແຕ່ວ່າອັນນີ້ແມ່ນບາງຈຸດອ່ອນຂອງ R ເນາະ. ແຕ່ວ່າສຳລັບຜູ້ໃຊ້ຂັ້ນເລີ່ມຕົ້ນ ຂັ້ນພື້ນຖານ ກະຈະບໍ່ຄ່ອຍ ອັນນີ້ກະອາດຈະບໍ່ແມ່ນຈຸດອ່ອນກໍໄດ້ເນາະ. ເພາະວ່າຖ້າສົມມຸດເຮົາປະມວນຜົນນຳໃຊ້ອັນ dataset ນ້ອຍໆ ແລ້ວກະຄິດໄລ່ໝວດຄຳນວນເລື່ອງສະຖິຕິພື້ນຖານຫຍັງທົ່ວໄປຫຍັງຊີ້ ບວກລົບຄູນຫານທົ່ວໄປ ບໍ່ໄດ້ປະມວນຜົນທີ່ຊັບຊ້ອນ ກະອາດຈະບໍ່ຄ່ອຍເຈີບັນຫາໂຕນີ້ເນາະ. ຄັນຊັ້ນແລ້ວ ດຽວເຮົາມາເບິ່ງເລື່ອງການຕິດຕັ້ງ R ເນາະ. ສຳລັບການຕິດຕັ້ງ R ຄິດວ່າກະຄືຕິດຕັ້ງຊອບແວທົ່ວໄປເນາະ ກະບໍ່ໄດ້ມີຫຍັງຊັບຊ້ອນອີ່ຫຍັງພໍປານໃດເນາະ. ເຊິ່ງວ່າໂປຣແກຣມ R ກະສະໜັບສະໜູນຫຼາຍລະບົບປະຕິບັດການເນາະ ມີທັງ Windows, Mac OS, Linux ເນາະ. ອັນນີ້ແມ່ນເວັບໄຊຂອງໂປຣເຈັກເນາະ. ດຽວເຮົາໄປເບິ່ງວ່າໜ້າຕາຂອງເວັບໄຊເວລາເຮົາເຂົ້າໄປແລ້ວມັນຈະເປັນແນວໃດເນາະ ແລະກະໂຫຼດແນວໃດ. ແຕ່ວ່າຂ້ອຍຈະບໍ່ໄດ້ສອນຈົນການຕິດຕັ້ງເນາະ ເພາະວ່າມັນກະບໍ່ໄດ້ມີຫຍັງ ມີແຕ່ກົດ next next ໄປຊື່ໆເນາະ ສຳລັບການຕິດຕັ້ງ. ໂອເຄ ດຽວເຮົາມາເຂົ້າໄປເວັບໄຊຂອງໂປຣເຈັກເນາະ. ໂອເຄ ດຽວເຮົາ copy ໂຕນີ້ປຶບ ໂອເຄ ເຂົ້າມາກະຈະໜ້າຕາກະລຽບງ່າຍເນາະ Open Source ກະນັ້ນກະເປັນແນວນີ້ແຫຼະ ເວັບໄຊກະບໍ່ຄ່ອຍໄດ້ຊັບຊ້ອນ ຫຼືວ່າສວຍງາມຫຼູຫຼາຫຍັງເນາະ ກະມີແຕ່ລິງທີ່ໃຫ້ເຮົາຕິກໆໆໄປ ຄລິກດາວໂຫຼດນີ້ເນາະ. ເຊິ່ງວ່າເຮົາຈະດາວໂຫຼດຜ່ານ Mirror ຂອງໂຕນີ້ເນາະ. ຄລິກເຂົ້າໄປມັນຈະມີໃຫ້ເຮົາເລືອກວ່າເຮົາຈະດາວໂຫຼດຜ່ານເຊີເວີໃດເນາະ. ອັນນີ້ກະແລ້ວແຕ່ເຂດທີ່ເຮົາອາໄສຢູ່ເນາະ. ຄືໂດຍສ່ວນໃຫຍ່ຄັນຖ້າສົມມຸດວ່າພວກເຈົ້າຢູ່ລາວເນາະ ກະອາດຈະໂຫຼດເອົາຈາກເຊີເວີທີ່ຢູ່ໃກ້ໆເນາະ ອາດຈະເປັນໄທບໍ ຫຼືວ່າຫວຽດນາມເນາະ ຫຼືອາດຈະເປັນສິງກະໂປກະໄດ້ເນາະ. ສິງກະໂປ ໂຫຼດຜ່ານໂຕນີ້ເນາະ. ເອົາ ສົມມຸດວ່າໂຫຼດຜ່ານໄທເນາະ ກະຄລິກເຂົ້າໄປ ມັນກະຈະເປັນລິງອອກມາໃຫ້ດາວໂຫຼດເນາະ. ແຕ່ວ່າ ໂອເຄ ນີ້ກະເລືອກເອົາຕາມລະບົບປະຕິບັດການຂອງໃຜມັນເນາະ. ເຊິ່ງວ່າ ຖ້າສົມມຸດວ່າຕິດຕັ້ງແລ້ວ ກະຈະໄດ້ໜ້າຕາປະມານນີ້ເນາະ. ດຽວເຂົ້າໄປໃນແອັບເຮົາເບິ່ງ ເມື່ອເຮົາຕິດຕັ້ງແລ້ວກະຈະໄດ້ມາເປັນໂຕນີ້ເນາະ ເປັນ R Base ເນາະ. ແລະສຳລັບ R Studio ກະແມ່ນ ດຽວເຮົາລອງມາເບິ່ງໜ້າຕາຂອງໂປຣແກຣມ R ເນາະ ກະປະມານນີ້ ບໍ່ມີຫຍັງເນາະ ລຽບງ່າຍ ກະພິມເຂົ້າໄປ 2 ບວກ 1 3 ຊີ້ ພິມ ສະບາຍດີ ສອງມາເນາະ. ອັນນີ້ແມ່ນຄອນໂຊຂອງ R ເບສິກ ເບສິກເນາະ ແຕ່ວ່າດຽວຂ້ອຍຈະເອົາມາໃຫ້ເບິ່ງອີກໂຕໜຶ່ງ ກໍຄືວ່າ R Studio ເຊິ່ງວ່າສ່ວນໃຫຍ່ແມ່ນຄືທຸກມື້ນີ້ ເວລາເຮົາຂຽນໂປຣແກຣມໃນ R ສ່ວນໃຫຍ່ແມ່ນເຮົາຈະໃຊ້ຊອບແວໂຕນີ້ເນາະ R Studio ເອົາໂຕທຳມະດາກໍໄດ້. ເຂົ້າມາກໍດາວໂຫຼດປົກກະຕິ ກໍເລືອກເອົາເວີຊັນໃດທີ່ ອັນນັ້ນ ສຳລັບ OS ໃດທີ່ເຈົ້າໃຊ້ເນາະ ກໍເລືອກເອົາຕາມນັ້ນ. ສົມມຸດວ່າດາວໂຫຼດແລ້ວກໍຈະໄດ້ສອງອັນຂຶ້ນມາເປັນໂຕນີ້ເນາະ ຈະໄດ້ເປັນ R ກັບ R Studio ເຊິ່ງວ່າສ່ວນໃຫຍ່ໂຕນີ້ແມ່ນມັນຈະເປັນຄອນໂຊ ເປັນ IDE ສຳລັບຂຽນໂຄດຫຍັງຊື່ໆເນາະ ແຕ່ວ່າໂດຍພື້ນຖານແລ້ວແມ່ນມັນຈະດຶງໝວດຊອດໂຄດອີ່ຫຍັງຕ່າງໆອອກມາຈາກ R Base ໂຕນັ້ນເນາະ. ອັນນີ້ແມ່ນໜ້າຕາຂັ້ນທຳອິດທີ່ວ່າເວລາຫຼັງຈາກດາວໂຫຼດມາແລ້ວ ກໍໂຕນີ້ເປັນ R Studio ເນາະ ກໍຈະມີສ່ວນຂອງຄອນໂຊ ແລ້ວກໍສ່ວນຂອງໂຕ environment ເນາະ. ໃນນີ້ກໍຈະມີໝວດຊຸມ dataset ຕ່າງໆທີ່ເຮົາໂຫຼດເຂົ້າມາເນາະ ແລ້ວກໍໂຕນີ້ກໍເປັນໄຟລ໌ ເຊິ່ງວ່າໂຕນີ້ກໍແມ່ນ directory ຢູ່ໃນຄອມພິວເຕີເຮົາແຫຼະເນາະ. ໂອເຄ ດຽວເຮົາມາລອງເບິ່ງຂຽນໂປຣແກຣມທຳອິດຢູ່ໃນ R ເນາະ ດຽວເຮົາມາລອງເບິ່ງ. ຄືໃນ R ກໍບໍ່ມີຫຍັງເນາະ ເຮົາສາມາດຣັນໂຄດໄດ້ທັງຜ່ານຄອນໂຊໂດຍຕົງ ແລ້ວກະຣັນຜ່ານໂຕ R script ໂຕເທິງນີ້ເນາະ. ສົມມຸດວ່າ 2 ບວກ 1 ເປັນເທົ່າໃດຊີ້ ກະກົດຣັນອອກໄປເບິ່ງປຶບ ມັນກະຈະມາສະແດງຜົນຢູ່ລຸ່ມນີ້ເນາະ ຫຼືວ່າເຮົາພິມຢູ່ນີ້ເລີຍກໍໄດ້ 2 ບວກ 1 ກະ 3 ເນາະ 1 ບວກ 1 1 ບວກ 2 3 ຊີ້ 2 ຄູນ 2 3 2 ກຳລັງ 2 4 ຊີ້ ກະແມ່ນນີ້ເນາະ. ເຊິ່ງວ່າສ່ວນໃຫຍ່ແລ້ວເວລາເຮົາຂຽນໂຄດຍາວໆ ແມ່ນເຮົາຈະໃຊ້ໂຕນີ້ເນາະ ຂຽນຢູ່ເທິງພີ້ ເພາະວ່າໂຕນັ້ນມັນຈະຍາກໆໜ້ອຍໜຶ່ງ ເວລາໂຄດເຮົາມັນອັນຫຼາຍໆແຖວໄປແລ້ວເນາະ. ດຽວເຮົາມາຂຽນໂປຣແກຣມເບສິກ ເບສິກເລີຍເນາະ ເອົາມາຂຽນເປັນ Hello World ແຕ່ວ່າເຮົາຈະມາປ່ຽນເປັນສະບາຍດີປະເທດລາວເນາະ ມື້ນີ້ເນາະ. ດຽວລອງຂຽນເຂົ້າໄປເປັນພາສາລາວເລີຍເບິ່ງ ປຶບ Hello ປຶບ ອັນນີ້ແມ່ນເຄື່ອງໝາຍສຳລັບການ ເຄື່ອງໝາຍເທົ່າເນາະ ຄືວ່າ Hello ເທົ່າກັບ function ເນາະ ເທົ່າກັບ function ໃນນີ້ແມ່ນເຮົາກໍຈະໃສ່ ສົມມຸດວ່າເຮົາມີ argument ທີໜຶ່ງ argument ທີສອງ ຫຍັງກໍໃສ່ໄປເນາະ ແຕ່ວ່າໃນນີ້ເຮົາກໍຈະບໍ່ໃສ່ຫຍັງ ເພາະວ່າເຮົາຈະຂຽນໂຕ print ໃຫ້ມັນ print Hello World ທຳມະດາອອກມາເນາະ. ກໍ enter ລົງໄປ ກໍພິມເຂົ້າໄປ print ໂຕນີ້ເວລາຊຸມໃດທີ່ມັນເປັນ character ເຮົາຕ້ອງໃສ່ເຄື່ອງໝາຍວົງຢືມມັນເນາະ. ໂຕນີ້ເຮົາຊິຂຽນເປັນພາສາລາວ ໂອເຄ ດຽວເຮົາປ່ຽນຄີບອດເປັນພາສາລາວ ສະບາຍດີປະເທດລາວກັບພາສາ R ໂອເຄ ດຽວເຮົາມາລອງຣັນເບິ່ງ ໂອເຄ ຣັນປຶບ ໂອເຄເນາະ ນີ້ເຮົາຈະສັງເກດເຫັນໂຕນີ້ມັນຈະມີຟັງຊັນຂຶ້ນມາເນາະ ກໍຄືມັນຈະບອກວ່າຕອນນີ້ເຮົາມີຟັງຊັນ Hello ຢູ່ນີ້ເນາະ. ເວລາເຮົາຈະເອີ້ນໃຊ້ຟັງຊັນໂຕນີ້ ເຮົາກະພິມໄປທຳມະດາເນາະ Hello ຊີ້ ປຶບ ຄືໃນນີ້ເຮົາບໍ່ໄດ້ກຳນົດ argument ຫຍັງໃຫ້ມັນເນາະ ກະປ່ອຍປະໄວ້ຈັ່ງຊີ້ ກະມີແຕ່ຣັນໄປຊື່ໆ ປຶບ ນີ້ ສ່ວນເວລາເຮົາຣັນແລ້ວ ໂຕສະແດງຜົນມັນຈະຂຶ້ນ ໂຊຂຶ້ນຢູ່ນີ້ເນາະ ເດ້ ສະບາຍດີປະເທດລາວກັບພາສາ R ເອີ ໄດ້ແລ້ວເນາະ ໂປຣແກຣມທຳອິດກັບພາສາ R ບໍ່ຍາກແມ່ນບໍ່? ໂອເຄ ແລ້ວເຮົາມາລອງຂຽນອີ່ຫຍັງທີ່ມັນຊັບຊ້ອນຂຶ້ນກວ່ານີ້ເນາະ ລອງເຮັດເປັນ Hello ເປົາໂລດູ ລອງເບິ່ງເນາະ ສະບາຍດີເປົາໂລ ໂອເຄ ດຽວເຮົາກໍໃສ່ຊື່ເຂົ້າໄປ ເຊິ່ງວ່າເວລາເຮົາຕັ້ງໂຕ variable name ນີ້ແມ່ນເຮົາຈະໃສ່ຈຸດ ຈ້ຳກໍໄດ້ເນາະ ໃສ່ຈ້ຳ ຫຼືວ່າໃສ່ເປັນ underscore ຫຼືວ່າໃສ່ຂີດເນາະ ແຕ່ວ່າອັນນີ້ແລ້ວແຕ່ຄວາມຖະໜັດ ແຕ່ວ່າແນະນຳບໍ່ຢາກໃຫ້ໃສ່ເຄື່ອງໝາຍອັນອື່ນທີ່ວ່າມັນອາດຈະໄປຫຼົງກັບບາງອັນເນາະ ຄືສົມມຸດວ່າໄປໃສ່ວ່າຈັ່ງຊີ້ເນາະ ມັນບໍ່ໄດ້ເດ້ຈັ່ງຊີ້ ຕ້ອງໄດ້ໃສ່ຊຸມເຄື່ອງໝາຍແບບໃຫ້ມັນເຂົ້າໃຈງ່າຍ ໃຈງ່າຍໆ ໂຕນີ້ເນາະ. ອັນນີ້ເຮົາຈະໃສ່ເປັນ Hello name ເນາະ ແຕ່ວ່າສຳລັບຂ້ອຍ ຂ້ອຍຄວາມມັກສ່ວນຕົວ ຂ້ອຍມັກໃສ່ຈ້ຳ ກະມີແຕ່ໃສ່ບອກມັນໄປວ່າ ອັນນີ້ສະບາຍດີ ແລະ ເອົາຊື່ມາພ້ອມເດີ ໂຕນີ້ເນາະ. ເຮົາກະພິມເຂົ້າໄປ function ຄືເກົ່າເນາະ ບອກມັນວ່າອັນນີ້ແມ່ນ function ແຕ່ວ່າໃນ function ໂຕນີ້ ດຽວເຮົາຈະເອົາ argument ໃຫ້ມັນເນາະ. ເຮົາຈະໃສ່ຄຳວ່າ ເຮົາຈະເອົາຊື່ເຂົ້າໄປ ກໍຖ້າເຮົາເອົາຫຍັງ ເຮົາສ້າງໂຕປ່ຽນຈັ່ງໃດໃຫ້ມັນເຂົ້າໃຈງ່າຍ ເພາະວ່າເຮົາຢາກໃຫ້ມັນສະບາຍດີ ແລະ ມີຊື່ອອກມາພ້ອມເນາະ ເຮົາກະໃສ່ວ່າເປັນຊື່ຊະ ໃຫ້ມັນງ່າຍໆ. ແຕ່ວ່າຢ່າລືມ ຖ້າສົມມຸດວ່າ name ແລ້ວມີ s ນຳຫັ້ນ ມັນຈະເປັນ function ເນາະ ໂຕນັ້ນ ເຊິ່ງວ່າ function ໂຕນັ້ນກະມັນມາກັບ base R ໂຕນີ້ແມ່ນລະວັງໜ້ອຍໜຶ່ງເນາະ ເວລາຕັ້ງຊື່ໝວດໂຕປ່ຽນຫຍັງຕ່າງໆ ມັນຈະມີບາງໂຕປ່ຽນທີ່ວ່າມັນ reserve ໄວ້ເປັນ function ທີ່ມັນມາກັບ base R ເລີຍ. ອັນນີ້ກໍລະວັງ ຕັ້ງຊື່ກໍພະຍາຍາມບໍ່ໃຫ້ມັນສັບສົນກັບໂຕນັ້ນຫຼາຍເນາະ. ໂອເຄ ດຽວເຮົາມາບອກມັນວ່າ ໂຕນີ້ແມ່ນເຮົາຈະບອກວ່າ print ເດີ print ຫຍັງບາດນີ້ print ເຮົາກໍຈະມາ paste ໂຕສະບາຍດີ ເຮົາຈະມາ paste ສະບາຍດີເນາະ ກັບຊື່ເຮົາເນາະ ແລະ ກັບຫຍັງອີກບາດນີ້ ສະບາຍດີຊື່ ກັບພາສາ R ເນາະ. ເຮົາຈະມາບອກມັນວ່າ separator ແມ່ນຫຍັງເນາະ ໂຕຂັ້ນມັນ ເວລາເຮົາອັນນັ້ນ concatenate ມັນເຂົ້າກັນເນາະ ເຮົາຈະມາບອກວ່າໂຕຂັ້ນມັນເປັນສອງຈ້ຳ. ໂອເຄ ດຽວເຮົາຈະມາ copy ໂຕນີ້ມາໃສ່ເລີຍ ເອົາສະບາຍດີເນາະ. ໂອເຄ ຂຽນໃສ່ເລີຍກໍໄດ້ ປຶບໆ ສະບາຍດີ ໂຕນີ້ກໍຈະເປັນສະບາຍດີຊື່ເຮົາເນາະ ດ້ວຍພາສາ R. ໂອເຄ ໃຫ້ເຮົາມາຣັນໂຕນີ້ ຖ້າເຮົາຂຽນແລ້ວແຕ່ເຮົາບໍ່ທັນຣັນນີ້ ອັນນີ້ function ມັນກໍຈະບໍ່ຂຶ້ນເນາະ. ທຸກເທື່ອທີ່ວ່າເຮົາເປີດ R ຂຶ້ນມາໃໝ່ ແລ້ວຕ້ອງຢ່າລືມເນາະ ຕ້ອງໄດ້ຣັນໂຄດໂຕນີ້ ເພື່ອວ່າໃຫ້ມັນເອີ້ນ ໃຫ້ມັນຈື່ໄວ້ວ່ານີ້ເປັນ function ທີ່ວ່າ R ຈຳເປັນຕ້ອງໃຊ້ເນາະ. ໂອເຄ ດຽວເຮົາມາຣັນໂຕນີ້ເລີຍ ປຶບ ກົດຣັນນີ້ ຫຼືວ່າອັນນັ້ນ ທາສີ ແລ້ວກໍກົດ Control Enter ລົງເລີຍກໍໄດ້ເນາະ ໃນຄີບອດ. ໂອເຄ ເຮົາກຳນົດ ເຮົາປະກາດໄປແລ້ວວ່າ hello name ເປັນ function ເນາະ. ເຊິ່ງວ່າໃນນີ້ເຮົາສັງເກດເຫັນວ່າ ສຳລັບ function ໂຕນີ້ແລ້ວ ຖ້າສົມມຸດວ່າເຮົາໃສ່ແຕ່ອັນນັ້ນເຂົ້າໄປຊື່ ມັນກະຈະ error ເນາະ. ເຮົາຕ້ອງໄດ້ໃສ່ອັນ argument ເຂົ້າໄປໃນນັ້ນ. ສົມມຸດວ່າເຮົາບໍ່ໃສ່ຫຍັງເນາະ ກົດ enter ຊື່ໆ ກະ error. ຫຼືວ່າຖ້າເຮົາໃສ່ ແຕ່ວ່າເຮົາໃສ່ບໍ່ຖືກປະເພດຂອງໂຕປ່ຽນມັນ ມັນກະຈະ error ຄືກັນເນາະ. ສົມມຸດວ່າໃສ່ໜຶ່ງເຂົ້າໄປຈັ່ງຊີ້ ໂອເຄ ໄດ້ເນາະ. ແຕ່ວ່າຖ້າສົມມຸດວ່າໃສ່ຊື່ເຂົ້າໄປໂດຍກົງນີ້ ອາດຈະບໍ່ໄດ້ເນາະ ເພາະວ່າເຮົາຕ້ອງບອກວ່າອັນນັ້ນມັນແມ່ນ ອັນນີ້ແມ່ນເປັນ character ເດີເນາະ ຄືໃສ່ນີ້ເຂົ້າໄປບໍ່ໄດ້. ຕ້ອງບອກມັນວ່າອັນນີ້ນີ້ແມ່ນເປັນ string ຫຼືວ່າເປັນ character ເນາະ. ບອກມັນວ່າສະບາຍດີເປົາໂລ ປຶບ ເຮົາລອງຣັນ ປຶບ ເດ ມັນກໍຈະຂຶ້ນມາສະບາຍດີເປົາໂລດ້ວຍພາສາ R. ໂອເຄ ບໍ່ຍາກແມ່ນບໍ່? ສຳລັບພາສາ R ກໍບໍ່ຫຍຸ້ງຍາກສັບສົນປານໃດເນາະ. ສຳລັບມື້ນີ້ກໍຄິດວ່າ R ຂັ້ນພື້ນຖານເຮົາກະເອົາແຕ່ສ່ຳນີ້ກ່ອນເນາະ. ດຽວໃນຄລິບຕໍ່ໄປເຮົາຈຶ່ງມາເບິ່ງວ່າປະເພດຂອງ data structure ຢູ່ໃນ R ເປັນແນວໃດເນາະ ແລ້ວກະມັນມີຈັກປະເພດ ແຕ່ລະປະເພດມັນມີຄຸນລັກສະນະແບບໃດ ແລ້ວກະການໃຊ້ງານປະເພດຂອງຂໍ້ມູນໃນ R ແມ່ນໃຊ້ແບບໃດ. ດຽວເຮົາຈຶ່ງມາເບິ່ງໃນວິດີໂອຕໍ່ໆໄປ ໃນຊີຣີພາສາ R ຂັ້ນເບື້ອງຕົ້ນເນາະ. ໂອເຄ ສຳລັບມື້ນີ້ກະຈົບເທົ່ານີ້ກ່ອນ. ຄລິບເຮົາກະຍາວພໍສົມຄວນ. ດຽວເຮົາມາພົບກັນໃນຄລິບຕໍ່ໄປ. ໂອເຄ ບາຍບາຍ.